ທີເປີດງານວາງສະແດງວຽງຈັນນານາຊາດ ອໍເຕີໂຊ 2025 ເຊິ່ງໄດ້ເປີດຂຶ້ນຢ່າງເປັນທາງການແລ້ວ, ເພື່ອເປັນການຊຸກຍູ້ສົ່ງເສີມບັນດາຫົວໜ່ວຍທຸລະກິດພາຍໃນປະເທດໃຫ້ມີຄວາມເຂັ້ມແຂງຂຶ້ນ. ພິທີຈັດຂຶ້ນໃນລະຫວ່າງວັນທີ 28 ພະຈິກ ຫາ 7 ທັນວາ 2025 ທີ່ສູນການຄ້າລາວໄອເຕັກ, ໂດຍການເຂົ້າຮ່ວມຂອງປະລິນຍາເອກ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານນາງ ມະນີວອນ ວົງໄຊ ຫົວໜ້າກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ທ່ານ ພານາລິນ ສຸວັນນະວົງ ປະທານບໍລິສັດ ອີລີເກັນ ອີເວັນ ຈຳກັດຜູ້ດຽວ, ມີຫົວໜ້າກົມກວດກາ, ຮອງຫົວໜ້າຫ້ອງການ, ຮອງຫົວໜ້າກົມ, ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ພານາລິນ ສຸວັນນະວົງ ໄດ້ກ່າວວ່າ, ຈຸດປະສົງການຈັດງານໃນຄັ້ງນີ້ກໍເພື່ອໂຄສະນາໃຫ້ຂໍ້ມູນຂ່າວສານທາງດ້ານນະວັດຕະກຳໃໝ່ໆ ກ່ຽວກັບລົດໃຫ້ຜູ້ມາທ່ຽວຊົມໄດ້ຮັບຮູ້ ແລະ ລອງຂັບຂີ່ກ່ອນຕັດສິນໃຈຊື້. ພາຍໃນງານຍັງໄດ້ລວບລວມເອົາຜູ້ປະກອບການຫຼາຍພາກສ່ວນທີ່ຕິດພັນກັບອຸດສາຫະກຳລົດ ຢູ່ພາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມວາງສະແດງສິນຄ້າ ເພື່ອເປັນການຊຸກຍູ້ສົ່ງເສີມບັນດາຫົວໜ່ວຍທຸລະກິດພາຍໃນປະເທດໃຫ້ເຂັ້ມແຂງ ແລະ ສ້າງໂອກາດໃນການເຮັດທຸລະກິດຮ່ວມກັນຂອງພາກເອກະຊົນ, ທັງເປັນການຊອກຫາ ແລະ ຈັບຄູ່ຮ່ວມທຸລະກິດໃຫ້ແກ່ຜູ້ປະກອບການພາຍໃນ ແລະ ຕ່າງປະເທດ, ສ້າງໂອກາດໃຫ້ບັນດາບໍລິສັດ, ຫ້າງຮ້ານ ໄດ້ມີການໂຄສະນາສ້າງທາງເລືອກໃຫ້ຜູ້ຊົມໃຊ້ໄດ້ຕັດສິນໃຈຊື້ໃນລາຄາທີ່ເໝາະສົມ. ພ້ອມກັນນີ້ກໍຍັງເປັນການຜັກດັນການແຂ່ງຂັນວົງການຍານພາຫະນະໃນບ້ານເຮົາໃຫ້ມີການເຕີບໂຕຂຶ້ນຕື່ມ ແລະ ເຫັນໄດ້ເຖິງຄວາມສຳຄັນລະຫວ່າງຄວາມຕ້ອງການຂອງຜູ້ຊື້ ແລະ ການຕອບສະໜອງຂອງຜູ້ຂາຍ. ທັງບໍລິສັດ ອີລີເກັນ ອີເວັນ ຈຳກັດຜູ້ດຽວ ຈຶ່ງເຂົ້າມາມີສ່ວນຮ່ວມເພື່ອເປັນສື່ກາງໃຫ້ແກ່ຜູ້ປະກອບການ, ແກ່ກຸ່ມລູກຄ້າເປົ້າໝາຍ, ເພື່ອເປັນຂໍ້ມູນການໃຫ້ຄວາມຮູ້ໃນການຕັດສິນໃຈຊື້ລົດ. ພາຍໃນງານຈະມີຫ້ອງວາງສະແດງສິນຄ້າໂອດອບ ແລະ ສິນຄ້າທ່າແຮງຂອງລາວຈຳນວນ 20 ບູດ, ມີກິດຈະກຳການສະແດງຂອງແຕ່ລະຄ້າຍລົດທີ່ມີຄວາມແຕກຕ່າງກັນ. ນອກນັ້ນຍັງມີການສະແດງຂອງສິລະປິນລາວ, ການແຂ່ງຂັນຟ້ອນຂອງນັກຮຽນເພື່ອສົ່ງເສີມວັດທະນະທຳລາວ, ການເດີນແບບ, ການແຂ່ງຂັນປະຊັນເຕັ້ນ, ປະກວດຖ່າຍພາບ, ການທົດລອງຂັບຫຼິ້ນເກມຖາມຕອບ, ຮັບລາງວັນ. ນອກນັ້ນຍັງມີລຸ້ນຊິງໂຊກຮັບລາງວັນລົດຈັກໄຟຟ້າ 10 ຄັນ ສຳລັບຜູ້ທີ່ຈອງລົດພາຍໃນງານ ແລະ ຈະມີການແຈກຂອງທີ່ລະນຶກ, ທັງເປັນການຊ່ວຍສົ່ງເສີມໂຄສະນາສິນຄ້າລາວໃຫ້ມີສ່ວນຮ່ວມ. ໃນງານຈະໃຊ້ກະຕ່າຂອງຂວັນທີ່ເປັນສິນຄ້າໂອດອບ ມອບເປັນລາງວັນໃນກິດຈະກຳຂອງງານວາງສະແດງໃນແຕ່ລະມື້. ນອກນີ້ກໍຍັງມີສ່ວນຫຼຸດໂປຣໂມຊັນຫຼາກຫຼາຍຈາກບັນດາຄ້າຍລົດທີ່ເຂົ້າມາຮ່ວມວາງສະແດງ ແລະ ແຈກຂອງລາງວັນຫຼາກຫຼາຍຢ່າງໃຫ້ກັບລູກຄ້າທີ່ເຂົ້າມາຈັບຈອງລົດພາຍໃນງານ. ທັງນີ້ກໍເພື່ອເປັນການຊ່ວຍສົ່ງເສີມທາງດ້ານການຕະຫຼາດໃຫ້ກັບບໍລິສັດ ແລະ ບັນດາຜູ້ປະກອບການທີ່ເຂົ້າຮ່ວມໃນງານ, ສ້າງໂອກາດໃຫ້ບັນດາບໍລິສັດລົດໃນລາວ ແລະ ບໍລິສັດຕົວແທນຈາກຕ່າງປະເທດໄດ້ນຳເອົາລົດມາໂຄສະນາ ເພື່ອໃຫ້ຜູ້ສົນໃຈທັງພາຍໃນ ແລະ ຕ່າງປະເທດໄດ້ມາສຳຜັດ, ໄດ້ທົດລອງຂັບລົດຕົວຈິງ ແລະ ທາງເລືອກແກ່ຜູ້ບໍລິໂພກ, ທັງເປັນການສ້າງວຽກເຮັດງານທຳໃຫ້ພາກສ່ວນທີ່ກ່ຽວຂ້ອງ, ສ້າງໃຫ້ບໍລິສັດຈັດງານວາງສະແດງໄດ້ຖອດຖອນບົດຮຽນ ແລະ ພັດທະນາໂຕເອງຢູ່ສະເໝີ ເພື່ອໃຫ້ເຂັ້ມແຂງໃນການແຂ່ງຂັນທາງທຸລະກິດ ແລະ ຊ່ວຍໂຄສະນາສິນຄ້າລາວ ເປັນຕົ້ນແມ່ນສິນຄ້າໂອດອບ ໃຫ້ສັງຄົມໄດ້ຮັບຮູ້ກວ້າງຂວາງຂຶ້ນ.